ກົມສື່ມວນຊົນໜຸ່ມລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ສະຖານີວິທະຍຸໂທລະພາບສູນກາງຈີນປະຈຳລາວ ໄດ້ຮ່ວມກັນຖະແຫຼງຂ່າວກ່ຽວກັບກິດຈະກຳຊາວໜຸ່ມຕົວແບບ ງານປະກວດຊາວໜຸ່ມດີເດັ່ນຄັ້ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີຖະແຫຼງຂ່າວໄດ້ຈັດຂຶ້ນໃນວັນທີ 2 ເມສາ 2025 ຢູ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍມີທ່ານນາງ ບຸນໂຮມ ສົມວິຈິດ ຫົວໜ້າກົມສື່ມວນຊົນໜຸ່ມລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ແສນແກ້ວ ຫຼື ໂມ້ ສຽວລິງ ຫົວໜ້າສະຖານີວິທະຍຸໂທລະພາບສູນກາງຈີນປະຈຳລາວ, ທ່ານນາງ ບົວໂຮມ ສົມວິຈິດ ຫົວໜ້າກົມສື່ມວນຊົນໜຸ່ມລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ການຈັດກິດຈະກຳໃນຄັ້ງນີ້ເປັນຄັ້ງທຳອິດຂອງ ສປປ ລາວ ຈະຈັດຂຶ້ນທີ່ນະຄອນຫຼວງວຽງຈັນ ເພື່ອຄັດເລືອກຊາວໜຸ່ມຜູ້ທີ່ມີພອນສະຫວັນ, ມີຫົວຄິດປະດິດສ້າງ, ປະກອບສ່ວນຕັ້ງໜ້າໃນການພັດທະນາສັງຄົມ ແລະ ປະເທດຊາດ, ທັງເປັນຕົວແບບທີ່ດີເດັ່ນທີ່ສຸດໃນຂົງເຂດອົງການຈັດຕັ້ງຂອງຕົນ ຢູ່ໃນທຸກສາຂາອາຊີບ, ເປັນຕົວແທນຂອງຊາວໜຸ່ມລາວ, ສາມາດໄປຖ່າຍທອດບົດຮຽນ ແລະ ແບ່ງປັນປະສົບການໃນນາມຊາວໜຸ່ມລາວທີ່ດີເດັ່ນຢູ່ພາຍໃນ ແລະ ຕ່າງປະເທດ. ເຊິ່ງໃນວັນທີ 14 ເມສາ 2025 ທີ່ຈະມາເຖິງນີ້ ເປັນວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ການຈັດກິດຈະກຳຄັດເລືອກຊາວໜຸ່ມຕົວແບບ ເປັນການປະກອບສ່ວນສຳຄັນໃນການເພີ່ມທະວີຄວາມສາມັກຄີຊາວໜຸ່ມໃນທຸກຂົງເຂດວຽກງານ ແລະ ບົນຈິດໃຈຂອງຊາວໜຸ່ມແຫ່ງຍຸກສະໄໝ. ນອກນັ້ນ ຍັງເປັນພື້ນຖານໃນການຈັດຕັ້ງປະຕິບັດຕົວຈິງ ແລະ ລົງເລິກການແລກປ່ຽນລະຫວ່າງຊາວໜຸ່ມລາວ-ຈີນ ແລະ ເປັນການປະກອບສ່ວນຢ່າງຕັ້ງໜ້າໃນການຜັນຂະຫຍາຍເນື້ອໃນຄູ່ຮ່ວມຊະຕາກຳລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ກິດຈະກຳນີ້ຈະເປັນເວທີໃຫ້ຊາວໜຸ່ມລາວສະແດງຄວາມຮູ້ຄວາມສາມາດ, ແລກປ່ຽນບົດຮຽນປະສົບການ ແລະ ຊຸກຍູ້ຊາວໜຸ່ມໃນຂົງເຂດວຽກງານທີ່ມີຜົນງານດີເດັ່ນ, ຫ້າວຫັນໃນໜ້າທີ່ວຽກງານ, ຊຸກຍູ້ຊ່ວຍເຫຼືອສັງຄົມ ແລະ ສຶກສາອົບຮົມໃຫ້ເປັນຄົນດີໃນທົ່ວສັງຄົມ. ໃນກິດຈະກຳທີ່ມີຄວາມໝາຍຄວາມສຳຄັນນີ້, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍສະເພາະແມ່ນກົມສື່ມວນຊົນທີ່ເຮັດໜ້າທີ່ໃນການສະໜອງຂໍ້ມູນຂ່າວສານ ແລະ ເຮັດໜ້າທີ່ເປັນເວທີທີ່ໃຫ້ຊາວໜຸ່ມຂອງພວກເຮົາໄດ້ມີໂອກາດເຂົ້າຮ່ວມ ກ້າສະແດງອອກທາງດ້ານພອນສະຫວັນ ແລະ ກະແບບແຜນການດຳລົງຊີວິດ ແລະ ວິຖີຊີວິດຂອງເຂົາເຈົ້ານີ້ ເປັນວຽກໜຶ່ງທີ່ມີຄວາມສຳຄັນສຳລັບການຜັນຂະຫຍາຍຍຸດທະສາດ ກໍຄືແຜນພັດທະນາຂອງຊາວໜຸ່ມຂອງພວກເຮົາ ແລະ ຈາກການແຂ່ງຂັນໃນຄັ້ງນີ້ ຜູ້ທີ່ກາຍເປັນຕົວແບບດັ່ງກ່າວ ແມ່ນພວກເຮົາຈະໄດ້ເຮັດໜ້າທີ່ໃນການໂຄສະນາປູກຈິດສຳນຶກ ເຮັດໃຫ້ຊາວໜຸ່ມລາວຂອງພວກເຮົານີ້ກາຍເປັນຊາວໜຸ່ມທີ່ມີວິຖີຊີວິດ, ການດຳລົງຊີວິດທີ່ຖືກຕ້ອງ ແລະ ເປັນຜູ້ໜຶ່ງທີ່ມີແບບແຜນການເຮັດວຽກທີ່ ສຳລັບຄະແນນການໂຫວດທາງອອນລາຍ ແລະ ການປະເມີນຈາກຜູ້ຊ່ຽວຊານ ພາຍຫຼັງກິດຈະກຳ, ຄະນະຮັບຜິດຊອບຈະໄດ້ລົງຖ່າຍທຳສາລະຄະດີສັ້ນກ່ຽວກັບຊາວໜຸ່ມທີ່ໄດ້ຮັບລາງວັນ, ຜະລິດປຶ້ມຕົວແບບຊາວໜຸ່ມ ແລະ ມີແຜນຈັດກອງປະຊຸມຖ່າຍທອດບົດຮຽນໃນໂຮງຮຽນ ແລະ ວິສາຫະກິດ ເພື່ອຂະຫຍາຍກິດຈະກຳຢ່າງຕໍ່ເນື່ອງ ໃນຖານະເປັນຂົວຕໍ່ທີ່ສຳຄັນສຳລັບການຮ່ວມມືລະຫວ່າງສອງປະເທດ ຈີນ-ລາວ. ວິທະຍຸໂທລະພາບສູນກາງຈີນປະຈຳລາວ ຈະອອກແຮງຊຸກຍູ້ສົ່ງເສີມການແລກປ່ຽນ ແລະ ການຮຽນຮູ້ເຊິ່ງກັນ ແລະ ກັນ ລະຫວ່າງປະຊາຊົນສອງປະເທດ, ໂດຍສະເພາະວຽກງານຊາວໜຸ່ມ. ງານປະກວດຊາວໜຸ່ມດີເດັ່ນຄັ້ງນີ້ ສະແດງໃຫ້ເຫັນເລື່ອງລາວ, ຜົນງານ, ການຕໍ່ສູ້ຊີວິດ, ຄວາມອົດທົນພະຍາຍາມຊາວໜຸ່ມຕາມຍຸກສະໄໝ ໂດຍຜ່ານສື່ໂຄສະນາຫຼາຍຊ່ອງທາງ ແລະ ຫຼາຍຮູບແບບ ເພື່ອສ້າງຂົວຕໍ່ແຫ່ງການສື່ສານ ສຳລັບຊາວໜຸ່ມຂອງສອງປະເທດ ແລະ ສ້າງບາດກ້າວໃໝ່ໃຫ້ກັບການສ້າງຄູ່ຮ່ວມຊະຕາກຳລາວ-ຈີນ. ວິທະຍຸໂທລະພາບສູນກາງຈີນປະຈຳລາວ ຈະນຳໃຊ້ທ່າແຮງຂອງຕົນໃນການເຜີຍແຜ່ສື່ໂຄສະນາ, ໂດຍສະເພາະໂທລະພາບ, ວິທະຍຸ, ອິນເຕີເນັດ ແລະ ສື່ສັງຄົມອອນລາຍຕ່າງໆ ເພື່ອລາຍງານຄວາມຄືບໜ້າກິດຈະກຳຢ່າງຮອບດ້ານ ແລະ ເສີມຂະຫຍາຍບົດບາດກິດຈະກຳໃຫ້ກວ້າງຂວາງ. ງານປະກວດດັ່ງກ່າວໄດ້ເປີດຮັບສະໝັກຊາວໜຸ່ມລາວ ຜູ້ທີ່ມີອາຍຸລະຫວ່າງ 15 ຫາ 35 ປີ. ຜູ້ສະໝັກສາມາດເຂົ້າຮ່ວມການປະກວດໂດຍຜ່ານການອະນຸມັດຈາກອົງການຈັດຕັ້ງຂອງຕົນ ແລະ ປະຕິບັດໃຫ້ຖືກຕ້ອງຕາມລະບຽບຫຼັກການ. ການຄັດເລືອກຈະໄດ້ແບ່ງອອກເປັນສອງຂັ້ນຕອນຄື ການຄັດເລືອກຮອບທີ 1, ຮອບທີ 2 ແລະ ຮອບສຸດທ້າຍ ຈະຄັດເລືອກອອກມາຊາວໜຸ່ມຕົວແບບ 10 ຄົນ ແລະ ຈະຈັດພິທີມອບລາງວັນຢ່າງຍິ່ງໃຫຍ່ທີ່ຫໍວັດທະນະທຳແຫ່ງຊາດໃນຕົ້ນເດືອນມິຖຸນານີ້. ຄັດເລືອກ ແລະ ຍ້ອງຍໍຕົວແບບຊາວໜຸ່ມລາວທີ່ໄດ້ປະກອບສ່ວນພົ້ນເດັ່ນໃນຂະແໜງການ ແລະ ຂົງເຂດຕ່າງໆ, ລວມທັງຜູ້ດີເດັ່ນທີ່ສົ່ງເສີມພະລັງທາງບວກໃນສັງຄົມ, ສະແດງໃຫ້ເຫັນຊົມໜ້າໃໝ່, ຈິດໃຈໃໝ່ຂອງຊາວໜຸ່ມລາວໃນປັດຈຸບັນ ທີ່ກ້າເຮັດ, ກ້າທຳ, ກ້າຮັບຜິດຊອບ ແລະ ກ້າປຸກໜ້າເປີນຕົວ ເພື່ອຄວາມກ້າວໜ້າ ແລະ ມີຜົນສຳເລັດຂອງປະເທດຊາດ.